ຂ້ອຍຄິດຈະກິນຍຳສະຫຼັດຫຼາຍມື້ແລ້ວພວກເຈົ້າ. ມື້ນີ້ໄດ້ໂອກາດກໍເລີຍຈັດເລີຍ. ມາເດີ ໃຜຢາກກິນນຳຂ້ອຍ. ວິທີເຮັດຍຳສະຫຼັດນີ້ກໍມີຫຼາຍໆວິທີເນາະ. ພວກເຈົ້າເຮັດແບບໃດ? ເຮັດຄືກັນຢູ່ບໍ່? ສ່ວນວິທີຂອງຂ້ອຍແມ່ນຂ້ອຍຊິຈຽວຜັກທຽມກ່ອນ. ປະລິມານຂອງຜັກທຽມກໍແມ່ນສາມງີງ. ຂ້ຽວໄປຈົນໃຫ້ມັນມີກິ່ນຫອມ, ໃຫ້ມັນອອກສີເຫຼືອງໆຈັກໜ່ອຍ. ແລ້ວກໍເອົາຊີ້ນລົງ. ຊີ້ນນີ້ແມ່ນ 300 ກຣາມ ຫຼືວ່າ 3 ຂີດ. ຖ້າຢາກໃສ່ຫຼາຍກໍໄດ້ ຫຼືວ່າລົດລົງກໍໄດ້. ຂ້ອຍໃສ່ຊີ້ນໝູເດີ. ບາງເທື່ອຂ້ອຍກໍໃສ່ເປັນຊີ້ນໄກ່ ແຕ່ມື້ນີ້ຂ້ອຍມີຊີ້ນໝູ ກໍເລີຍວ່າໃສ່ຊີ້ນໝູ. ກໍຂົ້ວຈົນວ່າມັນສຸກ. ພໍຊີ້ນສຸກແລ້ວກໍໃສ່ຜົງຊຸບໄກ່ລົງໄປໜຶ່ງບ່ວງຕັກກິນ, ເກືອສີ່ບ່ວງກາເຟ, ນ້ຳຕານແດງຫົກບ່ວງຕັກກິນ, ນ້ຳໜຶ່ງຖ້ວຍເຄິ່ງ. ຄົນແລ້ວກໍປ່ອຍໃຫ້ມັນຄົດປະມານ 2-3 ນາທີ ເພາະວ່າຊີ້ນໝູເຮົາສຸກດີແລ້ວ. ຫຼັງຈາກນັ້ນກໍປະໄວ້ໃຫ້ມັນເຢັນ ແລ້ວກໍເອົາໄຂ່ແດງມານ່ຽນໃຫ້ມັນມົນໆ. ຂ້ອຍໃຊ້ຫ້າໜ່ວຍ, ໃຜຢາກໃຊ້ຫຼາຍກວ່ານີ້ກໍໄດ້ເດີ. ນ່ຽນມົນດີແລ້ວ ແລ້ວກໍເອົາມາໃສ່ໃນນ້ຳຍຳ. ໃສ່ມາຍອງເນດເຄິ່ງຖ້ວຍຕວງ ຫຼືວ່າຢາກໃສ່ຫຼາຍກວ່ານີ້ກໍປັບເອົາກໍໄດ້ເດີ. ແລ້ວກໍນ້ຳໝາກນາວໜຶ່ງສ່ວນສີ່ຖ້ວຍ, ພິກໄທໜຶ່ງບ່ວງກາເຟ, ແລ້ວກໍຄົນໃຫ້ມັນເຂົ້າກັນ. ແລ້ວກໍຊີມເບິ່ງ ມັກສົ້ມ ມັກຫວານ ມັກເຄັມ ຕື່ມແນວໃດກໍຕື່ມເອົາເລີຍ. ມາ ບັດນີ້ມາຄົນ. ໂອເຄ ແລ້ວລະເດີ. ມາເດີ ມາກິນນຳກັນ.